ມາເບິ່ງຢູ່ຂໍ້ທີຫົກວ່າ ຈົ່ງແກ້ລະບົບສົມຜົນ. ອັນນີ້ເປັນລະບົບສົມຜົນທີ່ມີສາມຕົວຫຼັກ ຊຶ່ງມັນຈະມີຈຸດເຊື່ອມໂຍງ ແລະ ຈຸດ ນ້ອງໆສັງເກດເນາະ ຖາມວ່າການແກ້ລະບົບສົມຜົນທີ່ມີສາມຕົວຫຼັກ ສີ່ຕົວຫຼັກຂຶ້ນໄປ ມັນຈະຕ້ອງມີວິທີຄືເກົ່າວ່າບວກພຸດສະຄະນິດແຮມບອນບໍ່ເນາະ. ໂດຍພື້ນຖານມັນຈະເປັນຕົວນັ້ນ ແຕ່ວ່າເຮົາຕ້ອງມາເບິ່ງຕົວທີ່ມັນຈະເປັນໄປໄດ້ແດ່ເດີ້. ສະນັ້ນຢູ່ໃນໂຈດຂໍ້ນີ້ເນາະ ເພື່ອໃຫ້ເຮົາສາມາດຫາຄຳຕອບໄດ້ງ່າຍຂຶ້ນ ນ້ອງຕ້ອງສັງເກດຈຸດມັນຄືກັນ ແລະ ຈຸດຄ້າຍກັນໄດ້ ຈຸດຕ່າງກັນໃຫ້ໄດ້ເນາະ. ຢູ່ໃນຂໍ້ນີ້ ມັນລ້ວນແລ້ວແຕ່ມີອີ່ຫຍັງ? ລ້ວນແລ້ວແຕ່ມີ x ບວກ y ບວກ z ເບິດໃນທຸກໆພົດແມ່ນບໍ່? ຢູ່ໃນທຸກໆພົດລ້ວນແລ້ວແຕ່ມີຕົວນີ້ຄືກັນໝົດເລີຍ. ອັນນີ້ຄືຈຸດທີ່ເຮົາສັງເກດໄດ້ເນາະ ແລະ ຫຼັງຈາກນັ້ນ ມັນຈະມີຢູ່ບ່ອນໜຶ່ງວ່າ ອັນນີ້ລ້ວນແລ້ວແຕ່ເປັນເລກໜຶ່ງໝົດເລີຍເນາະ. ໃນເມື່ອມັນເປັນຕົວເລກໜຶ່ງໝົດຄືກັນ ມັນກໍຈະງ່າຍຂຶ້ນເດີ້. ແຕ່ເພື່ອໃຫ້ບໍ່ໄດ້ແກ້ຫຼາຍເນາະ ອາຈານກໍຈະມາວາງຕົວທີ່ຄືກັນຫັ້ນນັ້ນກ່ອນ. ວາງຕົວທີ່ເທົ່າກັບ x ບວກ y ບວກ z ຊະກ່ອນ ເພື່ອບໍ່ໄດ້ຂຽນຫຼາຍເນາະ. ຫຼັງຈາກນ້ອງວາງນີ້ແລ້ວ ນ້ອງກໍໄດ້ລະບົບສົມຜົນຕົວໃໝ່ມາເປັນ x t ເທົ່າກັບໜຶ່ງລົບໃຫ້ກັບ y z ແມ່ນບໍ່? ແລະ ເຮົາກໍຈະໄດ້ເປັນ y t ເທົ່າກັບໜຶ່ງລົບໃຫ້ກັບ x z ເດີ້ ແລະ ໄດ້ເປັນ z t ເທົ່າກັບໜຶ່ງລົບໃຫ້ກັບ x y. ຕົວນີ້ໝາຍເປັນສົມຜົນໜຶ່ງ ອັນນີ້ກໍເປັນສົມຜົນສອງ ຕົວນີ້ກໍເປັນສົມຜົນສາມ. ແລະ ນ້ອງລອງສັງເກດວ່າເຮົາຈະເອົາມາຄູນກັນບໍ່ ຫຼືເຮົາຈະເອົາມາລົບກັນບໍ່ ຫຼືເຮົາຈະເອົາມາບວກກັນດີ ຫຼືຈະຖອນລົດແຖມດີເນາະ. ຢູ່ໃນບ່ອນນີ້ ນ້ອງວ່າ ອາຈານ ນ້ອງຖອນ t ຈາກສົມຜົນທີໜຶ່ງແທນໃສ່ສົມຜົນສອງກັບສາມໄດ້ບໍ່? ຖາມວ່າໄດ້ບໍ່? ໄດ້, ແຕ່ມັນກໍບໍ່ກຳຈັດຕົວຫຼັກໄປເນາະ, ຕົວຫຼັກມັນຍັງເທົ່າເດີມແມ່ນບໍ່? ຍັງເປັນສາມຕົວຫຼັກຄືເກົ່າ. ເປົ້າໝາຍຂອງການຖອນ, ເວລາເຮົາຖອນໄປແລ້ວ ຕົວຫຼັກມັນຕ້ອງຫຼຸດລົງ. ເພາະສະນັ້ນແລ້ວ ເຮົາມາເບິ່ງຈຸດທີ່ມັນຄືການເບິ່ງຢູ່ຕົວເລກນີ້, ຕົວເລກແຕ່ລະຕົວມັນກໍຖືວ່າຄືກັນຢູ່ແລ້ວເນາະ. ຈຸດໜຶ່ງນີ້ນ້ອງກໍເລີຍເອົາເດີ້ ເອົາສົມຜົນໜຶ່ງນີ້ລົບສົມຜົນສອງ ແລະ ທາງນີ້ x ລົບ y ເນາະ, ເຮົາຈະໄດ້ x t ລົບໃຫ້ກັບ y t ເທົ່າກັບລົບ y z ມາບວກໃຫ້ກັບ x z ເນາະ. ສະແດງວ່າທຽບເທົ່າກັບ ເນາະ ເອົາ t ອອກມາຈະໄດ້ x ລົບ y ອອກມາເປັນສ່ວນຄູນເດີ້, ຕົວນີ້ຍ້າຍມາຈະໄດ້ z ອອກມາ ແລະ ເຮົາຈະໄດ້ x ລົບ y ອອກມາເປັນສ່ວນຄູນ. ໃນຕອນນີ້ສະແດງວ່ານ້ອງກໍຈະໄດ້ເນາະ x ລົບ y ແລ້ວກໍເປັນ t ລົບ z ເທົ່າສູນ ແມ່ນບໍ່? ຖອນໄປໃນກໍລະນີນີ້ ແມ່ນນ້ອງຈະໄດ້ x ເທົ່າກັບ y ແລ້ວກໍຈະໄດ້ t ເທົ່າກັບ z ເດີ້ ໄດ້ t ເທົ່າກັບ z. ອັນນີ້ແມ່ນເຮົາເອົາສົມຜົນໜຶ່ງກັບສອງ ຍັງເຫຼືອໜຶ່ງກັບສາມ ໄດ້ສອງສາມແນ່ເນາະ. ຕ້ອງເອົາແຕ່ລະສົມຜົນອັນນີ້ມາລົບເຂົ້າກັນໃຫ້ໝົດກ່ອນ ຫຼືວ່າຕອນນີ້ນ້ອງຈະເອົາໄປແທນຄືນໃສ່ເລີຍມັນກໍໄດ້ເນາະ ບໍ່ມີບັນຫາເດີ້. ນ້ອງເອົາ ຕໍ່ມາແມ່ນເອົາສົມຜົນເດີ້ ໜຶ່ງມາລົບສາມ ກໍລັກສະນະດຽວກັນເນາະ ເອົາ t ອອກມາເລີຍເດີ້ ຈະໄດ້ x ລົບ z ແລະ ຢູ່ໃນເບື້ອງນີ້ ເຮົາຈະໄດ້ເປັນລົບ y z ມາບວກ x y ກໍຄືກັນນີ້ແຫຼະເນາະ. ເຮົາກໍຈະໄດ້ເປັນ x ລົບ z ຄູນ t ລົບໃຫ້ກັບ ຕົວນີ້ນີ້ນ້ອງເອົາ y ອອກມາ ຈະໄດ້ x ລົບ z ເທົ່າສູນເດີ້. ເຮົາແຍກສ່ວນຄູນ ຈະໄດ້ຢູ່ x ນີ້ລົບ z ແລ້ວກໍ t ນີ້ລົບ y ເນາະ ກໍເທົ່າສູນ. ສະແດງວ່ານ້ອງກໍຈະຖອນໄດ້ອີ່ຫຍັງ? x ເທົ່າກັບ z ເນາະ ແລະ t ເທົ່າກັບ y ແມ່ນບໍ່? x ເທົ່າກັບ z ແລະ t ເທົ່າກັບ y ຕົວໜຶ່ງໄປກັບໜຶ່ງ ຕົວສອງໄປກັບສອງເດີ້ ເວລາເຮົາໄປແທນຄືນໃສ່ເນາະ. ແລະ ຕອນນີ້ນ້ອງກໍເອົາຕໍ່ເດີ້ ໂດຍເອົາຢູ່ສົມຜົນສອງ ມາລົບສົມຜົນສາມນີ້ ນ້ອງກໍຈະໄດ້ແມ່ນບໍ່? ສົມຜົນສອງນີ້ມາລົບສາມ ໄດ້ y ລົບ z ທີ່ດຽວນີ້ອອກນອກເດີ ເທົ່າໄປເປັນລົບ xz ບວກ xy ລັກສະນະດຽວກັນເນາະ ທຳນອງດຽວກັນເບິດເລີຍ. ເຮົາຈະໄດ້ເປັນ y ລົບ z ທີ່ ອັນນີ້ເອົາ x ອອກມາ ຈະໄດ້ເປັນ y ລົບ z ເທົ່າສູນ. ເຮົາກໍແຍກສ່ວນຄູນມາ ຈະໄດ້ y ລົບ z ຄູນໃຫ້ກັບ t ລົບ x ເທົ່າສູນ ແລະ ເຮົາກໍຈະຖອນໄດ້ມາເປັນ y ເທົ່າກັບ z x ເທົ່າກັບ t ເນາະ. ເອົາໂຕ y z ຂຶ້ນກ່ອນ ເພື່ອໃຫ້ມັນລຽງກັນໄປໄດ້ເນາະ. y ເທົ່າກັບ z ແລະ t ເທົ່າກັບ x. ໃນກໍລະນີສາມກໍລະນີນີ້ ນ້ອງກໍຈະສະຫຼຸບໄດ້ວ່າ x ເທົ່າ y ເທົ່າ z ແມ່ນບໍ່? ໃນສາມກໍລະນີນີ້ເດີ ເຮົາຈະສະຫຼຸບໄດ້ວ່າ x ເທົ່າ y ເທົ່າ z ເນາະ, x ເທົ່າ y ເທົ່າ z ເດີ ແລະ x ເທົ່າ y ແລ້ວກໍເທົ່າ z ແລະເທົ່າ t. ແຕ່ວ່າມັນເປັນສອງກໍລະນີເດີເນາະ, ມັນເປັນສອງກໍລະນີເນາະ. ເອົາຈຳແນກເປັນທີລະກໍລະນີຊະ. ແລະເນາະ x ເທົ່າ y ເທົ່າ z ແລະກໍເທົ່າ t. ເອົາກໍລະນີທີໜຶ່ງກ່ອນ. ກໍລະນີທີໜຶ່ງນີ້ແມ່ນ x ເທົ່າ y ເນາະ ແລະເທົ່າ z ເດີ ເຮົາກໍໄດ້ເນາະ. ແຕ່ວ່າເອົາໄປແທນໃສ່ສົມຜົນອີ່ຫຍັງເນາະ, ສົມຜົນໜຶ່ງ ຫຼືວ່າສອງເທິງກໍໄດ້ໝົດເດີ. ເອົາແທນໃສ່ໃນສົມຜົນທີໜຶ່ງ, ສົມຜົນທີໜຶ່ງ ເອົາໃນໝ່ອງທີ່ເຮົາຍັງບໍ່ວ່າງເທື່ອເນາະ, ເອົາໃສ່ໜຶ່ງທີ່ເຮົາຍັງບໍ່ທັນວ່າງເລີຍກໍໄດ້ເດີ. ໜຶ່ງ ສອງ ສາມ ແທນໃສ່ຕົວໃດໄດ້ໝົດ, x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  ໝົດເນາະ, ໜຶ່ງລົບ x ເດີ. ເຮົາກໍຈະໄດ້ x ຄູນ x ບວກ x ບວກ x ເທົ່າກັບໜຶ່ງລົບ x ຄູນ x ເນາະ, ຈະໄດ້ຢູ່ 3x ກຳລັງສອງບວກ x ກຳລັງສອງເທົ່າໜຶ່ງ ເປັນ 4x ກຳລັງສອງເທົ່າໜຶ່ງ. ສະແດງວ່ານ້ອງຖອນ x ເທົ່າກັບບວກລົບໜຶ່ງສ່ວນສອງ ແລະ ຂະນະດຽວກັນ ເຮົາຈະໄດ້ x ເທົ່າ y ເທົ່າ z ເທົ່າກັບບວກລົບໜຶ່ງສ່ວນສອງເນາະ. ອັນນີ້ແມ່ນແຟັກຄູ່ໃຈຜົນຕົວທີໜຶ່ງເດີ, ແຟັກຄູ່ໃຈຜົນຕົວທີໜຶ່ງ ແລະ ແຟັກຄູ່ໃຈຜົນຕົວທີສອງເນາະ, ຈະເອົາຕົວນີ້ໄປແທນຄືນໃສ່ໃນສົມຜົນໂຕ ຖືວ່າເອົາແທນໃສ່ໃນສົມຜົນຕົວນີ້ກໍໄດ້ເນາະ, ຕົວ x ບວກ y ບວກ z ເທົ່າກັບ t ຕົວນີ້ກໍໄດ້ເດີ, ເພາະວ່າມັນເທົ່າກັນເດ້, ເປັນ x ກຳລັງສອງລົບ x ກຳລັງສອງ ແທນໃສ່ໃນສົມຜົນໜຶ່ງຕົວທີ່ມັນມີ t ເດີ. ເພາະວ່າກໍລະນີມີ t ນີ້ ເຮົາໄປແທນໃສ່ຕົວທີ່ມີ t, ຖ້າວ່າບໍ່ເອົາຕົວ t ນີ້ ຕ້ອງເອົາໄປແທນໃສ່ຕົວເຮົາວ່າງເນາະ. ໝ່ອງນີ້ຂຽນວ່າແທນໃສ່ບ່ອນວ່າງກໍໄດ້, ເພາະວ່າບ່ອນເຮົາວ່າງແມ່ນມີຢູ່ x ບວກ y ບວກ z ເດ້ເນາະ. ອັນນີ້ແມ່ນເມື່ອ x ເປັນສອງກໍລະນີເດີ ເທົ່າກັບ t ໃສ່ສົມຜົນໜຶ່ງໝ່ອງທີ່ເຮົາວ່າງເດີ ເປັນ x t ເທົ່າໜຶ່ງລົບໃຫ້ກັບອີ່ຫຍັງ y z ແມ່ນບໍ່? ລົບໃຫ້ກັບ y z ນ້ອງກໍໄດ້ເປັນ x ກຳລັງສອງເທົ່າໜຶ່ງລົບ x ກຳລັງສອງ ຍ້າຍຟາກມາເປັນ 2x ກຳລັງສອງເທົ່າໜຶ່ງ x ກຳລັງສອງເທົ່າໜຶ່ງສ່ວນສອງເນາະ. ຖອນໄປເນາະ ຈະໄດ້ x ນີ້ເທົ່າບວກລົບຮາກຂັ້ນສອງຂອງສອງສ່ວນສອງ ລວມໆແລ້ວເນາະ. ສະແດງວ່ານ້ອງກໍຈະຖອນໄດ້ x ເທົ່າ y ເທົ່າ z ເທົ່າໄປເປັນບວກລົບຮາກຂັ້ນສອງຂອງສອງສ່ວນສອງ. ຢູ່ໃນຂະນະນີ້ນ້ອງກໍມາສະຫຼຸບຄຳຕອບໄດ້ເລີຍເດີ, ຂຽນວ່າ ສະນັ້ນ s ຕົວນີ້ແມ່ນຈະເປັນລົບຮາກຂັ້ນສອງຂອງສອງສ່ວນສອງ ລົບຮາກຂັ້ນສອງຂອງສອງສ່ວນສອງ ລົບຮາກຂັ້ນສອງຂອງສອງສ່ວນສອງເນາະ ແລ້ວກໍລົບໜຶ່ງສ່ວນສອງ ລົບໜຶ່ງສ່ວນສອງ ລົບໜຶ່ງສ່ວນສອງກ່ອນ ແລະ ຕາມມາດ້ວຍເນາະ ໜຶ່ງສ່ວນສອງ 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 ແຟັກສຸດທ້າຍແມ່ນຈະເປັນຮາກຂັ້ນສອງຂອງສອງສ່ວນສອງ ຮາກຂັ້ນສອງຂອງສອງສ່ວນສອງເນາະ. ຕົວນີ້ກໍຖືວ່າມີໃຈຜົນຢູ່ທີ່ສີ່ໃຈຜົນເນາະ.